ຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີແມ່ເດີ. ເອີ ເຈີແລ້ວ ເຈີຜູ້ສາວດ້ວຍແລ້ວ. ແລ້ວກໍໄດ້ກິນໄດ້ທານ ມີປັດໄຈເງິນຄຳຢູ່ 50,000 ກີບຕໍ່ ເອົາ ຕໍ່ມາອີກກໍມີລູກຫຼານຮຽນເນາະ ອັນນີ້ກໍມີພໍ່ແກ້ວ ຮຽນນາມເນາະ ກໍມາຈາກບ້ານ ໂມທະນາມາໃຫ້ປັດໄຈມີຢູ່ 50,000 ກີບເນາະ ບັນດາທ່ານຮັບແລ້ວ ຂໍໃຫ້ມີອາຍຸ ກ້າວໄປຮອດໃສກໍບໍ່ແນ່ເນາະ. ເມື່ອກ່ອນກໍໃຊ້ແຕ່ເງິນສົດເດ້ບັດນີ້ ປັດຈຸບັນນີ້ສຸດຍອດສິ່ງ ຖືວ່າລາວນີ້ເຂົ້າໃຈເລື່ອງບັນຫາວ່າເງິນທອນນ້ອຍທອນໃຫຍ່ມັນຍາກບໍ່ເນາະ. ເອີ ເຈີແລ້ວ ເຈີຜູ້ສາວດ້ວຍແລ້ວ. ທ່ານໄຊນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ໄດ້ມາໂມທະນາໄວ້ເປັນປັດໄຈ 50,000 ກີບ. ທ່ານໄປແລ້ວ ຂໍໃຫ້ເຈົ້າຈົ່ງໄດ້ສົມດັ່ງມະໂນຫວັງເດີທ່ານເດີເນາະ. ຄັນເປັນເຈົ້າເປັນນາຍ ກໍໃຫ້ໄດ້ຍົດລົດຊັ້ນຕຳແໜ່ງສູງສາມເທື່ອ ຫຼືເປັນພະນັກງານເຮັດການ ເປັນຜູ້ຄ້າຜູ້ຂາຍ ໃຫ້ເຈົ້າຫາເງິນໄດ້ຫຼາຍໆ ໃຫ້ເຈົ້າສະໜຸກກິນສະໜຸກຈ່າຍ. ສາທຸ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ. ສາທຸ. ແມ່ຊື່ແນວໃດ? ຈາກບ້ານສະພານໄຊ ນະຄອນໄກສອນ ພົມວິຫານ ຊື່ແມ່ສຸກສະຫວັນ ມາຈາກບ້ານເພັດໄຊຍະບຸດ ມາຈາກບ້ານ ບ້ານສອນໄຊ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ສາທຸເນາະ ທີ່ໄດ້ກ່າວນາມແມ່ທັງສອງໄປນີ້ ທານໄປແລ້ວຜູ້ລະແສນ ຜູ້ລະ 50 ພັນ ຂໍໃຫ້ແມ່ຈົ່ງໄດ້ສົມດັ່ງມະໂນຫວັງເດີແມ່ເດີ ສ່ວນວ່າຄຸຍໄຟສັງຢ່າສູ່ມີມາຕໍ່ ທານໄປແລ້ວປາດຖະໜາ ຂໍໃຫ້ແມ່ຈົ່ງກັບເມືອບ້ານໃຫ້ໄດ້ຮັບໂຊກໃຫຍ່ໄຊງາມ ປີໃໝ່ມາຮອດມາເຖິງ ສາທຸ ມີອາຍຸວັນໂນ ເອົາ ຂອບຄົວ ແລະ ລູກເຕົ້າ ລູກເຮືອນລູກຊານເດີແມ່ເດີ ຫຍັບເຂົ້າມາໂລດເນາະ ມາຈາກບ້ານໃດຊື່ ມີອາຍຸວັນໂນສຸຂັງພະລັງໝັ້ນຍືນ ໝັ້ນຍືນ ສາທຸ ເອົາ ເຂົ້າມາໂລດອີ່ແມ່ ເຂົ້າມາໂລດ ໄວ້ເປັນປັດໄຈ 20 ພັນກີບ ສາທຸເດີ ລະສາວດວງປີເດີ ທານໄປແລ້ວ ຕາຍ.